ສະບາຍດີທຸກຄົນ, ພໍດີຊ່ວງນີ້ຫັ້ນນະ ເລື່ອນໄປເຫັນຮູບຕຳຫຼວງພະບາງ ທີ່ອ້າຍແບມແບມ ກອດເຊເວັນ ເພິ່ນເອົາລົງບໍທຸກຄົນ, ກໍຄືໜ້າແຊບແຮງ ເພາະວ່າຈິກເອງກໍເປັນຄົນໜຶ່ງທີ່ເປັນອາກາເຊຂອງວົງນີ້. ມື້ນີ້ມີໂອກາດກໍເລີຍຊິມາເຮັດຕຳກິນ ພ້ອມກັບເມນູທອດໂຕຈີນາຍ ໃສ່ກັບໃບຂີ້ຫູດ ຫອມໆ ກິນກັບຕຳ. ດຽວເຮົາໄປເບິ່ງວິທີການເຮັດກັນເລີຍ. ມື້ນີ້ຈິກນະໄດ້ໝາກຫຸ່ງມາໜ່ວຍໜຶ່ງໃນລາຄາ 6000 ວອນ. ດຽວກ່ອນອື່ນໝົດເຮົາມາປອກໝາກຫຸ່ງຫັ້ນສາກ່ອນ ພ້ອມທັງຂູດໃຫ້ເປັນເສັ້ນບາງໆ. ຮອດຍາມໜາວກໍຈັ່ງຊີ້ແຫຼະທຸກຄົນເອີຍ, ປະເພດຜັກບໍ ອີ່ຫຍັງຕ່າງໆ ກໍຄືລາຄາຂຶ້ນ ຖືວ່າເປັນປົກກະຕິຂອງທຸກໆປີເລີຍລະທຸກຄົນເອີຍ. ເຮັດວຽກກະເສດຕອນໜ້າໜາວນະ ບອກເລີຍລຳບາກແຮງ. ເຮົາຕ້ອງເຂົ້າໃຈໃນສ່ວນນີ້, ອາດຈະຕິວ່າແພງ ແຕ່ສຸດທ້າຍມາກໍໄດ້ຊື້ໃຊ້ຊື້ກິນຄືເກົ່າ. ມາ ດຽວເຮົາມາເບິ່ງວັດຖຸດິບກັນສາກ່ອນ. ມື້ນີ້ກໍຄືຈະຂົ້ວໂຕຈີນາຍນຳ. ອັນນີ້ກໍຈະເປັນໂຕກຸ້ງກັບໂຕປາໝຶກທີ່ຈະເອົາໄປລວກ ແລ້ວກໍຈະມີຜັກເລັກໆນ້ອຍໆທີ່ຈະກິນກັບຕຳ. ດຽວເຮົາມາຄ້າງໝໍ້ໃສ່ນ້ຳມັນ ຕຽມທອດໂຕຈີນາຍກັນກ່ອນ. ພໍແຕ່ໝໍ້ຮ້ອນມາ ເຮົາກໍເອົາໂຕຈີນາຍຫັ້ນລົງໄປທອດກັນເລີຍ. ສ່ວນວ່າໝໍ້ທາງຂ້າງຫັ້ນແມ່ນຈິກຈະໃສ່ລວກໂຕກຸ້ງກັບໂຕປາໝຶກ. ພໍແຕ່ໝໍ້ຟົດແລ້ວ ຈິກກໍຈະໃສ່ໃບຂີ້ຫູດກັບຫົວສີໄຄຫັ້ນລົງໄປ ແລ້ວກໍໃສ່ໂຕກຸ້ງຫັ້ນລົງໄປ. ໂຕກຸ້ງແທ້ລວກແຕ່ບຶດດຽວໜຶ່ງດອກ ເພາະວ່າສຸກໄວແຮງ. ຢູ່ຕ່າງປະເທດນະທຸກຄົນ ບໍ່ຖ້າຢ້ານວ່າຊິບໍ່ມີອາຫານບ້ານເຮົາກິນ. ອາຫານບ້ານເຮົາກໍຄືມີຄົບທຸກຢ່າງ, ບັນຫາແຕ່ວ່າລາຄາຄ່ອນຂ້າງແພງ. ຫຼັງຈາກທີ່ລວກໂຕກຸ້ງຫັ້ນເສັດເປັນທີ່ຮຽບຮ້ອຍແລ້ວ ຈິກກໍຈະເອົາໂຕປາໝຶກຫັ້ນໃສ່ລົງໄປເລີຍ. ໂຕປາໝຶກແທ້ກໍຈະໃຊ້ເວລາໃນການລວກປະມານ 3 ນາທີ. ແລະຍັງບໍ່ແລ້ວອະທຸກຄົນ, ສິ່ງທີ່ຈິກເວົ້າມາມື້ກີ້ນີ້ນະ ວ່າອາຫານບ້ານເຮົາກໍຄືມີຄົບໝົດທຸກຢ່າງ, ແຕ່ສ່ວນຫຼາຍທຸກສິ່ງທຸກຢ່າງຫັ້ນນຳເຂົ້າມາຈາກຫວຽດແດ່ ຈາກຈີນແດ່. ອັນທີ່ນຳເຂົ້າມາຈາກລາວແລ້ວກໍໄທຫັ້ນ ສ່ວນຫຼາຍລາຄາຈະຄ່ອນຂ້າງແພງ, ແຕ່ກໍບໍ່ເປັນຫຍັງ, ຕິວ່າແພງແຕ່ກໍຊື້ກິນຄືເກົ່າ. ພໍແຕ່ໂຕຈີນາຍໃກ້ຈະສຸກແລ້ວ ຈິກກໍຈະໃສ່ໃບຂີ້ຫູດຫັ້ນລົງໄປ, ໃສ່ລົງໄປແລ້ວຄົນໄປຄົນມາ ພໍແຕ່ມັນກອບແລ້ວກໍຕັກຂຶ້ນ. ບັດຕັກຂຶ້ນມາວ່າຊັ້ນ ກໍຄືຫຼາຍແຮງທຸກຄົນ. ຄືວ່າແຫຼະ ດົນໆຊິໄດ້ກິນຕຳກັບກິນຂອງທອດອະເນາະ, ເຮັດໃຫ້ມັນຈຸກໆໂລດແຫຼະ. ພໍແຕ່ໂຕຈີນາຍສຸກ ໂຕປາໝຶກຫັ້ນກໍລວກສຸກພ້ອມກັນເລີຍ. ດຽວຈິກຊິຕັກໂຕປາໝຶກຫັ້ນອອກໄວ້ສາກ່ອນ. ສ່ວນໂຕຈີນາຍນີ້ ພໍແຕ່ສະເດັດນ້ຳມັນແລ້ວ ຈິກກໍຈະເອົາມາຄຸກໃສ່ກັບຂະໜໍ່ໝູຂຽວ. ພໍແຕ່ປຸງລົດຊາດເປັນທີ່ຮຽບຮ້ອຍແລ້ວກໍປິດຝາ, ບາດນີ້ກໍສັ່ນໆໆໆ ໃຫ້ເຄື່ອງປຸງຫັ້ນເຂົ້າກັນ. ຫຼັງຈາກນັ້ນກໍຊີມເບິ່ງ. ສ່ວນລົດຊາດແທ້ບໍ່ເຄັມກໍຄືແຊບແລ້ວໃດ໋ທຸກຄົນ, ນົວຄັກນົວເລີຍ. ມາ ບາດນີ້ເຮົາກໍຈະມາເຮັດໃນສ່ວນຂອງຕຳຂອງເຮົາບາດນີ້ນະ. ຈິກລືມທຸກຄົນ, ລືມກົດຖ່າຍ. ສິ່ງທີ່ຈິກໃສ່ລົງໄປຫັ້ນມີກະປິກັບນ້ຳປູ, ໝາກເຜັດເຈັດໜ່ວຍກັບກະທຽມຫັ້ນກີບໜຶ່ງ ແລ້ວກະນ້ຳຕານກັບແປ້ງນົວ. ຫຼັງຈາກນັ້ນກໍຕຳໃຫ້ທຸກຢ່າງຫັ້ນແຫຼກໆ, ຕຳໃຫ້ມັນເຂົ້າກັນ. ສ່ວນໝາກນາວແທ້ຈິກຈະໃສ່ໝາກນາວກອງຫັ້ນລົງໄປ, ກະປະລິມານເອົາເດີທຸກຄົນ, ແລ້ວກໍຈະໃສ່ນ້ຳປາຫັ້ນລົງໄປ. ເວົ້າຕາມຄວາມຈິງຊະທຸກຄົນ, ເຄື່ອງຕຳຂອງຈິກກໍຄືບໍ່ມີຄົບຊ້ຳ. ຢ່າແຫຼະ ມີເທົ່າໃດໃສ່ໄປເທົ່ານັ້ນ. ຫຼັງຈາກນັ້ນກໍຄົນໂຄເລໂຄເລໃຫ້ເຂົ້າກັນ, ແລ້ວຄ່ອຍໃສ່ເສັ້ນໝາກຫຸ່ງທີ່ເຮົາຂູດປະໄວ້ຫັ້ນລົງໄປ. ຫຼັງຈາກນັ້ນກໍຕຳໆ ຫຍວກໆ ໃຫ້ມັນເຂົ້າກັນ. ຫຼັງຈາກທີ່ຫຍວກທຸກຢ່າງໃຫ້ມັນເຂົ້າກັນແລ້ວ, ຫຼັງຈາກນັ້ນມາເຮົາກໍມາຊີມລົດຊາດກັນເລີຍ. ຢາກຈະບອກວ່າລົດຊາດກໍຄືປຸງພໍດີພໍດີແຮງທຸກຄົນ, ບໍ່ຖ້າຕື່ມອີ່ຫຍັງອີກເລີຍ. ເອົາໜວດໂຕປາໝຶກກະດອງຫັ້ນມາກິນກັບ, ບອກໄດ້ເລີຍວ່າແຊບແຮງ. ຂໍຍົກໂປ້ໃຫ້ໜຶ່ງກຸ້ງ. ໂອ້ຍ ຕອນນີ້ກໍຄືພາກໄປນ້ຳລາຍໄຫຼໄປ. ເອົາຕາມຈິງກໍຄືຫອມນ້ຳປູກັບກະປິແຮງ. ມາ ເພື່ອບໍ່ເປັນການເສຍເວລາ, ຕັກໃສ່ຈານພ້ອມກັບຕົກແຕ່ງໜ້າຈານຈັກເລັກນ້ອຍ. ເຄື່ອງຕົກແຕ່ງໜ້າຈານກໍຈະເປັນໂຕປາໝຶກລວກກັບໂຕກຸ້ງລວກຫັ້ນລະ, ເພີ່ມເຕີມດ້ວຍເຂົ້າປຸ້ນສອງຫົວກັບຜັກແພ້ວ. ດົນລະບໍ່ໄດ້ສຳຜັດກັບກິ່ນຜັກແພ້ວນີ້ນະ, ຫອມແຮງ. ມາທຸກຄົນກິນຕຳນຳກັນເດີ. ດຽວຈິກຂໍຈົບຄລິບໄວ້ພຽງເທົ່ານີ້ເດີທຸກຄົນ, ບາຍບາຍ. ຂໍຕົວໄປກິນຕຳກ່ອນ.